ສ ເອົາ ນີ້ໆໆ ເອົາອັນໄປປະໄວ້ກ່ອນເດີ. ໂດຍ. ເນາະ ປະໄວ້ໃນສົນນີ້ກໍໄດ້ເດີ. ໂດຍ. ໄຂ່ໄດ້ ລະວັງແຕກໄດ້ເນາະ. ເອົາ ອັນນີ້ກໍໄລ່ຕົວເລກກົມໆ ພີ່ນ້ອງເນາະ ຂາດເກີນໜ້ອຍໜຶ່ງວ່າຊັ້ນຊະ. ເອົາ ເງິນ 1 ລ້ານກີບ ທາງອ້າຍຈັດສັນໄດ້ຊ່ຳນີ້ກະເດີ. ໂດຍ. ທາງພີ່ເພິ່ນວ່າ ຊື້ແລ້ວກະຢາກເຫຼືອເງິນໄວ້ໃຫ້ເຈົ້າໃສ່ນ້ຳເມືອກນ້ຳມັນ ນ້ຳໝູນ້ຳອີກເດີ. ໂດຍ. ເນາະ. ເອົາ ນີ້ແຫຼະ ມີແຕ່ຮັບໄວ້ໜ້ອຍເນາະ ແລ້ວກໍຂອບບຸນຂອບຄຸນທາງພີ່ເພິ່ນເດີເນາະ. ເປີດຄລິບເປີດພາບມາອີກບາດນີ້ກໍຢູ່ບ່ອນເກົ່າພີ່ນ້ອງເນາະ ບ້ານນ້ອງຕົ້ນກ້າ ລົມວອຍໆ ມື້ນີ້ກໍໄດ້. ເອົາ ໂອ້ ເສົາເພິ່ນກໍກຶ່ງໄວ້ເປັນທີ່ເປັນທາງຮຽບຮ້ອຍເນາະ. ປາດ ເພິ່ນໄດ້ຈະກຶ່ງມາໄດ້ຈັ່ງໃດນ້ອງຕົ້ນກ້າ? ເອົາໄມ້ງັດເອົາບໍ່? ໂດຍ ໄມ້ງັດເອົາກັບ ເນາະ. ເອົາເນາະ ສະບາຍດີນ້ອງຕົ້ນກ້າເດີ. ຕິດອາຕຶມກ່ອນນ້ອງ. ຢ້ຽມ ເນາະ. ເປັນໃດປ້າລຸງ FC ເບິ່ງຢູ່ພີ່ນ້ອງເນາະ ງາມຢູ່ບໍ່ ໄມ້ບ້ານນ້ອງຕົ້ນກ້ານີ້ເນາະ? ຂ້ອຍວ່າງາມເລີຍເດ້ນີ້ເນາະ. ທາງພໍ່ຕູ້ເພິ່ນເລືອກເບິ່ງ ເພິ່ນກໍວ່າງາມເນາະ. ໃສ່ເລາະເບິ່ງຄັກກ່ອນນາ ເຊັກງານອີກກ່ອນ. ຈະສ່ຳນີ້ແຫຼະນີ້ເນາະ. ໂດຍ ມັນງາມແລ້ວ. ງາມເລີຍເນາະ. ໂດຍ. ເອົາ ເອົາ 246 ເນາະ. ຢ່າໃຫ້ໃຜມາແບກຫຼິ້ນເດີ. ໂດຍ. ຢ່າໃຫ້ໃຜມາແບກຫຼິ້ນເດີ. ໂດຍ. ເນາະ ເອົາ ເວົ້າຫຍອກນ້ອງເພິ່ນພີ່ນ້ອງເນາະ. ອ່ະ ກ່ອນອື່ນເນາະ. ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼ້າຄືເກົ່າ ບໍ່ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ມື້ນີ້ມາເບິ່ງທາງອາຍະເພິ່ນຫົດຜັກກ່ອນເນາະ. ໂອ້ຍ ພໍດີມາພໍ້ເພິ່ນຫົດຜັກພີ່ນ້ອງເນາະ ເຮົາລະໄດ້ແຕ່ສະອອນວ່າຜັກເພິ່ນງາມ. ໂອ້ ຜັກບົວເພິ່ນກຳລັງແຊມຂຶ້ນມາພີ່ນ້ອງເນາະ. ໄປຕັກເອົານ້ຳຢູ່ໃສອາຍະນີ້? ອໍ ວ່ານ້ຳໂຍກໆຫັ້ນເນາະ. ໃຫ້ນ້ອງຕົ້ນກ້າໄປຫົດ ໄປຫິ້ວເອົາເນາະ. ໂດຍ. ຫິ້ວໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ໂດຍ ໂດຍ. ເອົາ ຄ່ອຍເປັນຄ່ອຍໄປຫັ້ນແຫຼະ. ເມື່ອກີ້ນີ້ຫາກະຖາມໝູ່ລ້າງໜ້າວ່າຊິໄປລວມນຳເຂົາ ແລະ ເຫັນອ້າຍແຫຼະ ເຫັນອ້າຍລະ. ໄປລວມບໍ່? ໂດຍ. ລວມຢູ່ໃສ? ລວມຢູ່ໂບດ. ອໍ ຢູ່ໂບດນີ້ເນາະ. ໂດຍ. ວັນຫຍັງເນາະມື້ນີ້? ວັນພະຫັດ. ເພິ່ນລວມແຕ່ວ່າອາທິດບໍ່ແມ່ນບໍ່ເນາະ? ບັດວັນພະຫັດແຫຼະລວມຕອນແລງ. ພະຫັດລວມຕອນແລງ ແຕ່ວ່າອາທິດລວມຕອນເຊົ້າບໍ່? ໂດຍ ຕອນເຊົ້າ. ຫຼືວ່າລວມເບິດມື້ເລີຍວ່າອາທິດນີ້? ລວມຕອນເຊົ້າ ວັນເສົາກະ ໂດຍ ໂດຍເນາະ. ວັນເສົາກໍຄືກັນ ລວມຕັ້ງແຕ່ 1 ໂມງແມ່ນບໍ່? ໃຜບໍ່ໄປກໍໄດ້ບໍ່? 4 ໂມງ ບໍ່ໄປກໍໄດ້ ໄດ້. ບໍ່ໄປກໍໄດ້ ໄປກໍໄດ້ເນາະ. ໂດຍ. ແລ້ວແຕ່ ເອົາ ມາພີ້ ມາພີ້ ທາງອາຍະ ວາງກ່ອນ ອາຍະ ວາງກ່ອນເນາະ ມີແນວມາໃຫ້ເດີມື້ນີ້ເດີເນາະ. ໂທ້ ພີ້ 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 ຢູ່ລົດຢູ່ລາງພີ້ເນາະ. ໃສ ເອົາ ເອົາ ນີ້ໆໆ ເອົາອັນໄປປະໄວ້ກ່ອນເດີ. ໂດຍ. ເນາະ ປະໄວ້ໃນສົນນີ້ກໍໄດ້ເດີ. ໂດຍ. ໄຂ່ໄດ້ ລະວັງແຕກໄດ້ເນາະ. ໂດຍ. ອັນນີ້ໜັກອາຍະ ເຈົ້າເອົາຫາ ເອົາຊີ້ນແຫ້ງ ເຈົ້າເອົາຊີ້ນແຫ້ງມານະ. ໂອເຄເນາະ. ເອົາ ໂດຍ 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 ໂອເຄ ໂອເຄເນາະ. ເອົາ ນີ້ ໂທ້ ແຂນຈົນຫຼອຍພຸ້ນແຫຼະເຈົ້າເອີຍເນາະ. ເອົາໄປແກະເບິ່ງດູນ້ອງ ກະມີຫຍັງແດ່ໃນຖົງສີຟ້າໆນີ້. ມີເຂົ້າ. ເຂົ້າບໍ່? ໂດຍ. ໃສ່ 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 ເບິ່ງ ຊິເບິ່ງໃຫ້ນີ້ເດີ. ໂດຍ. ອັນນີ້ຕັ້ງຂຶ້ນໄດ້ຢູ່ພີ່ນ້ອງເນາະ. ໜ້າເບິ່ງກ່ອນ ເຫັນຢູ່ພີ່ນ້ອງເນາະ. ເອົາເນາະ ມີນີ້ເດີ. ໂດຍ. ທາງເພິ່ນວ່າຈັດສັນໃຫ້ ກໍຈັກຊິເອົາຫຍັງພີ່ນ້ອງເນາະ ບ້ານເຮົາມີແຕ່ນີ້. ອ້າວ ປາແດກສອງຂວດເດີ ເຄີຍກິນຢູ່ບໍ່? ໃຊ້ຢູ່ບໍ່ໂຕນີ້? ໃຊ້ຢູ່ ທາງອ້າຍເອົາມາ. ໂດຍເນາະ ແຊບຢູ່ບໍ່? ແຊບແຫຼະ. ແຕ່ກີ້ກໍບໍ່ເຄີຍໄດ້ ບໍ່ເຄີຍຊື້ ແຕ່ກີ້ກໍບໍ່ເຄີຍກິນອັນນີ້ເນາະ. ໂດຍ. ຕາແມ່ບຸນລ້ຳເຈົ້າເກົ່າເພິ່ນວ່າເນາະ ຮູບປາສະຫຼາມເດ້ນີ້ ເຂົາເຈົ້າເອົາປາສະຫຼາມເຮັດ. ເອົາ ພີ່ນ້ອງເນາະ ນີ້ ແລ້ວກໍມີແປ້ງນົວ ອັນຫຍັບອອກໄປກ່ອນບັກຫຼ້າໄປເນາະ. ເອົານີ້ ແລ້ວກໍແປ້ງນົວ ເປັນໂລເລີຍນີ້ເນາະ. ທ່ານຊື້ຖົງນ້ອຍມັນພໍດີກະເທີນ ພີ່ນ້ອງເນາະ. ໂດຍ. ແລ້ວກໍມີນ້ຳປາເນາະ ຂອງໄທເດີພີ່ນ້ອງເດີເນາະ ສະຫຼາກໄທເບິດເລີຍ. ກຸງລະຍອງວ່າຊັ້ນ ກຸ້ງ ບໍ່ແມ່ນກຸງ ກຸງລະຍອງ ກຸ້ງເນາະ. ອັນນີ້ປາກະປ໋ອງອີກຄືເກົ່າ ອາຫານພື້ນບ້ານເບສິກເຮົາເລີຍອັນນີ້ເນາະ. ແລ້ວກະມີນ້ຳຕານນີ້ ເອົາເນາະ ມາມ່າ ປາກະປ໋ອງ ແລ້ວກະນ້ຳປາຮ້ານີ້ໃສ່ຕຳເອົາຫົງເດີ ຕຳເອົາຫົງເນາະ ເຮັດແຈ່ວຈ້ຳກັບຜັກກໍໄດ້. ໂດຍ. ເນາະ ເຮັດສົ້ມຕຳ ສົ້ມຕຳກໍໄດ້ ກິນກັບມະຂາມກໍໄດ້. ອັນນີ້ເອົາເກັບໄວ້ອັນນີ້. ໂດຍ. ເກັບໄວ້ເດີ. ໂດຍ. ຈຸດໃສ່ ແລ້ວກໍມີຊີ້ນແຫ້ງອີກ ຮອດບໍ່ແຖມໃຫ້ຂ້ອຍຊ້ຳພີ່ນ້ອງເນາະ. ຊື້ຕັ້ງວ່າ 100,000 ພຸ້ນ ຕອກລະ 10 ພັນ ຕອກລະ 10 ພັນ 100,000 ໄດ້ສ່ຳນີ້ພີ່ນ້ອງເນາະ. ກໍແທນທີ່ວ່າ ເອົາ ອັນແຖມໃຫ້ເດີຕອກໜຶ່ງຈັ່ງຊີ້ນະພີ່ນ້ອງເນາະ. ຄືວ່າແລ້ວ ເຮົາກໍໄປຊື້ໃນຮ້ານທີ່ເພິ່ນສົ່ງຍ່ອຍຄືກັນ ຖ້າເຮົາຊື້ມາແຕ່ຕະຫຼາດເຊໂປນນະ ຊິໄດ້ ເພິ່ນຊິແຖມໃຫ້ຢູ່ເນາະ ບໍ່ໜຶ່ງກໍສອງເລີຍແຫຼະ. ໂດຍ. ເອົາເນາະ ອັນນີ້ເອົາໄວ້ກິນ ຫຼືວ່າແບ່ງໃຫ້ສາວນ້ຳນຳແດ່ເດີເນາະ. ໂດຍ. ແບ່ງກັນເອງເດີເຈົ້າເດີ. ໂດຍ. ເນາະ ເອົານີ້ ແລ້ວກໍໃສ່ ລູກເພິ່ນ ລູກສາວນ້ຳກໍມາກິນຢູ່ນີ້ເນາະ. ກິນຢູ່ນີ້ໝົດ ລູກນະ. ແລ້ວກໍມີເຂົ້າເຈົ້າອີກເນາະ. ໂດຍ. ຈັກໂລເດ້ນີ້ເນາະ 15 ໂລພຸ້ນເດ້ນີ້. ເອົາ ໂອ້ ລົ້ມເລີຍ ເຂົ້າໄທເດີພີ່ນ້ອງເດີ ກຸງເທບມະຫານະຄອນພຸ້ນນະ. ເຂົ້າເຈົ້າໄທ ຫຸງເປັນແລ້ວບໍ່ແມ່? ເປັນ ເປັນແລ້ວເນາະ. ໜຶ້ງເອົາໄດ້ລູກ ໜຶ້ງເອົາບໍ່? ໂດຍ. ໜຶ້ງ ຕົ້ມໃສ່ນ້ຳຮ້ອນ ແລ້ວກະເອົາເທໃສ່ຫວດ ແລ້ວກະໜຶ້ງ. ແມ່ນ. ໂອ້ ເຮົາຕົ້ມບໍ່ໃຫ້ມັນເປັນເມັດສີຂຸ່ນໆຫັ້ນນະ. ແມ່ນ. ບີບເບິ່ງມັນແຕກ ຄືເຮົາໝ່າເຂົ້າ ແລ້ວເຮົາກໍຈັ່ງເທໃສ່ຫວດເນາະ. ເອົາໄວ້ອັນນີ້ ໃສ່ ມີຫຍັງອີກເນາະ? ເອົາໄວ້ກິນເດີເນາະ. ນ້ຳຕານກໍໃຊ້ແຕ່ວ່າເນາະ. ໃຊ້. ເອົາ ແລ້ວກໍມີໄຂ່ອີກສອງແຕະ ເບິ່ງ ເອົາມາເບິ່ງຢູ່ ອັນອາຍະເນາະ. ໜັກນີ້ ແມ່ຄ້າເພິ່ນກໍຈັກຊິມັດໃຫ້ ຫຼືຈັກຊິໃສ່ຖົງໃຫ້ເພິ່ນວ່າເນາະ. ນີ້ທັງມັດທັງໃສ່ຖົງ ໜຶ່ງ ສອງ ສາມ ສີ່ ຫ້າ ຫ້າແຜງເລີຍໄຂ່ອັນນີ້ເພິ່ນເນາະ. ແທນທີ່ມັນຂາຍໄດ້ເດ້ພີ່ນ້ອງ ຢູ່ໄທນີ້ ປົກກະຕິເພິ່ນຊິແຖມແຄ່ອັນໜຶ່ງເນາະ ເພິ່ນຊິເອົາໃຫ້ຫໍ່ມາແຄ່ອັນໜຶ່ງ ແຕ່ອັນນີ້ແມ່ຄ້າບ້ານເຮົາເພິ່ນໃຫ້ເບິດເລີຍເນາະ. ເອົາ ກໍແບ່ງກັນກິນນຳຫັ້ນແຫຼະເນາະ. ໂດຍ. ກັບນ້ອງອັນສາວນ້ຳເນາະ. ໂດຍ. ເຮົາກະເປັນຜູ້ເກົ່າຜູ້ເດີມເນາະ. ໂດຍ. ຈຳໄດ້ຢູ່ບໍ່? ຈຳໄດ້. ນັ້ນແຫຼະເນາະ. ເອົາ ແລ້ວກໍຍັງມີອີກພີ່ນ້ອງເນາະ. ໃສ ອັນນີ້ເນາະ 50 ພີ່ນ້ອງເນາະ. ທາງບ່າວເຜິ້ງໄດ້ຈັດສັນໃຫ້ ກະເຫຼືອເງິນອີກ 160,000 ກະ ສາມຫົກກໍ 18 ເກືອບ 300 ພຸ້ນເດ້ພີ່ນ້ອງເນາະ. 200 ກວ່າບາດ ອັນນີ້ 200 ເລີຍນີ້. 120,000 ນີ້ 200 ເລີຍເນາະ. 130,000 ປົກກະຕິມັນຕ້ອງ 120,000 120,000 ນີ້ 200 ບາດ 200 ບາດ ແລ້ວກໍກັບ 80 ເນາະ 280 ບາດເນາະ. ແມ່ຂ້ອຍບໍ່ຈັກເລີຍເງິນບາດ. ເອົາ ອັນນີ້ກໍໄລ່ຕົວເລກກົມໆ ພີ່ນ້ອງເນາະ. ຂາດເກີນໜ້ອຍໜຶ່ງວ່າຊັ້ນຊະ. ເອົາ ເງິນ 1 ລ້ານກີບ ທາງອ້າຍຈັດສັນໄດ້ສ່ຳນີ້ພີ່ນ້ອງ. ເອົາໃຫ້ເນາະ ນ້ອງຕົ້ນກ້າເດີ. ໂດຍ. ທາງພີ່ເພິ່ນວ່າ ຊື້ແລ້ວກະຢາກເຫຼືອເງິນໄວ້ໃຫ້ເຈົ້າໃສ່ນ້ຳເມືອງນ້ຳມັນ ນຳໝູ່ນຳອີກເດີ. ໂດຍ. ເນາະ. ເອົາ ນີ້ແຫຼະ ມີແຕ່ຮັບໄວ້ໜ້ອຍເນາະ ແລ້ວກໍຂອບບຸນຂອບຄຸນທາງພີ່ເພິ່ນເດີ. ໂດຍ. ເນາະ. ເອົາ ພຸ້ນແຫຼະ ເພິ່ນນັ່ງເບິ່ງເຈົ້າຢູ່ເນາະ. ຫຍັບເຂົ້າມາອີກກໍໄດ້ເນາະ. ຢ່າດອກ ອັນໄຫວ້ເລີຍບາດນີ້ເນາະ. ຕັ້ງມົກຕັ້ງໃຈເດີ ຂອບຄຸນຂອບຄຸນເພິ່ນເດີ. ຂໍຂອບໃຈທາງແມ່ສີສຸວັນ ສຸລິຍະໄທ ທີ່ໄດ້ມາຊ່ອຍຫຼານ ແລະ ໄດ້ມາຊ່ອຍພໍ່ຕູ້ແມ່ຕູ້ ແລະ ຂໍຂອບໃຈທາງທີມງານຂອງອ້າຍເຜິ້ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີ ທີ່ໄດ້ມາຮັບຊົມ ແລະ ໄດ້ມາເບິ່ງ ແລະ ຂໍຂອບໃຈທາງ FC ທີ່ໄດ້ມາເບິ່ງ ໄດ້ມາຊ່ອຍ ຂໍຂອບໃຈ. ເອີເນາະ ສາທຸ ເອົາ ທາງວ່າເພິ່ງ ແລ້ວກະນ້ອງຕົ້ນກ້າບໍ່ມີຫຍັງຕອບບຸນແທນຄຸນທາງພີ່ເພິ່ນ ພີ່ນ້ອງເນາະ ກໍມີແຕ່ຄຳເວົ້າຄຳຈາ ແລ້ວກໍຄຳອວຍພອນອວຍໄຊເນາະ ຂໍໃຫ້ເພິ່ນຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ປາດຖະໜາສິ່ງໃດໃຫ້ສົມຫວັງສິ່ງນັ້ນ ພີ່ນ້ອງເນາະ. ເອົ້າເນາະ ສ່ຳນີ້ແຫຼະພີ່ນ້ອງເນາະ ທີ່ສຳຄັນກໍຄືສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີອ້າຍເດີເນາະ ພ້ອມທັງຄະນະເພິ່ນນັ້ນແຫຼະ ແລ້ວກໍຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແລ້ວກໍຄົນຍາກຄົນຈົນໄປອີກນານໆ ນານໆເນາະ. ສາທຸ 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 ພີ່ນ້ອງເນາະ ກະຊິເຕີມມາຈັ່ງຊີ້ຕະຫຼອດພີ່ນ້ອງເນາະ ທີ່ຜ່ານມາກໍໄດ້ ທັງພີ່ເພິ່ນກໍ ໂອ້ ເຄີຍເຫັນໜ້າເພິ່ນແລ້ວບໍ່? ເຄີຍຢູ່ ເຫັນຢູ່ໂທລະສັບ. ໂດຍ ຫັ້ນແຫຼະເນາະ ກິນເຂົ້າຕາ ເພິ່ນຊິໂທມາຫຼິ້ນມາແອ່ນນຳຢູ່ພີ່ນ້ອງເນາະ ໂທມາຫາທາງນ້ອງຕົ້ນກ້າເພິ່ນ ແລ້ວກໍຄອບຄົວເພິ່ນນີ້ແຫຼະເນາະ ເພິ່ນວ່າເພິ່ນສົງສານທາງນ້ອງຕົ້ນກ້າເນາະ ເພິ່ນເປັນເດັກໜຸ່ມຜູ້ຊາຍທີ່ແບບວ່າ ເວົ້າຂໍໂທດຂໍອະໄພພີ່ນ້ອງເນາະ ເພາະວ່າພໍ່ແມ່ບໍ່ມີນະ ຢູ່ນຳພໍ່ຕູ້ແມ່ຕູ້ເນາະ ບ່າວເພິ່ງເມື່ອກ່ອນຄືກັນພີ່ນ້ອງເນາະ ມີພໍ່ມີແມ່ ແຕ່ວ່າຢູ່ນຳພໍ່ໃຫຍ່ແມ່ໃຫຍ່ໄດ໋ເນາະ ຕັ້ງແຕ່ອາຍຸ 2 ປີ ກໍຄື 3 ປີ ຈົນຮອດ 5 ປີ ພໍ່ແມ່ມາກຸງເທບເນາະ ເຮົາກໍຊິຂາດຄວາມອົບອຸ່ນວ່າຊັ້ນຊະເນາະ ຈາກພໍ່ຈາກແມ່ ແຕ່ບ່າວເພິ່ງກໍບໍ່ໄດ້ຂາດຄວາມຮັກໃດ໋ພີ່ນ້ອງເນາະ ເພາະວ່ານ້າສາວນ້ອງຂອງພໍ່ກໍຢູ່ນຳ ແມ່ໃຫຍ່ທວດທີ່ຢູ່ເຮືອນຄູ່ມື້ນີ້ຫັ້ນແຫຼະເນາະ ແມ່ຂອງພໍ່ນະ ລາວກໍແພງຄືລູກຄືເຕົ້າ ແພງລູກຄືໝາກຕານ ແພງຫຼານຄືໝາກພ້າວພີ່ນ້ອງເນາະ. ຮັກລູກນີ້ຊິຮັກສ່ຳໝາກພ້າວ ເອີຍ ສ່ຳໝາກຕານ ຮັກຫຼານຊິຮັກສ່ຳໝາກພ້າວໜ່ວຍໃຫຍ່ໆ ພີ່ນ້ອງເນາະ. ນັ້ນແຫຼະ ເປັນອັນຄຳຜູ້ເຖົ້າເພິ່ນເວົ້າໄວ້ດອກພີ່ນ້ອງເນາະ. ເອົາ ກໍມີແຕ່ເກັບໄວ້ແຫຼະແມ່ຕູ້ເນາະ. ໂດຍ. ເປັນໃດນ້ອງຕົ້ນກ້າ ຮ່ຳຮຽນຄູ່ມື້ນີ້? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ອ່ານໄດ້ແລ້ວບໍ່ປ້າຍນີ້? ກະອ່ານ ອັນກໍໄດ້ ອັນກໍບໍ່ໄດ້. ຍັງບໍ່ໄດ້ຊະເນາະ. ໂດຍ. ໂອ້ ການຮຽນມັນບໍ່ແມ່ນຄວາມຈື່ໄດ໋ນ້ອງເອີຍເນາະ. ໂດຍ. ມັນເປັນການທີ່ ຫຼັກໆນີ້ເຮົາຕ້ອງຮູ້ຈັກສະຫຼະກ່ອນ ພະຍັນຊະນະເນາະ. ໂດຍ. ຈັກຊິວ່າແນວໃດ ຂ້ອຍກໍອະທິບາຍບໍ່ຖືກພີ່ນ້ອງ ບໍ່ເພິ່ງກໍບໍ່ເກັ່ງວ່າຊັ້ນຊະ. ມັນຕ້ອງຮູ້ຈັກສະຫຼະເນາະ ຕໍ່ມາແລ້ວກໍພະຍັນຊະນະ ແລ້ວກໍການຄວບໂຕ ແລ້ວກໍການອອກສຽງ ບ້ານເຮົາຊິເອີ້ນບໍ່ຄືຝັ່ງໄທພີ່ນ້ອງ ເພິ່ນເວົ້າກໍ ກະຫຍັງກໍອອກສຽງນີ້ແຫຼະເນາະ. ຈັບມາປະສົມກັນແລ້ວກະມັນຊິອ່ານອອກວ່າແນວໃດ ການອອກສຽງອອກສະຫຼະອີກເດ້ເນາະ. ໂອ້ ບ່າວເພິ່ງກະລືມເລີຍແຫຼະພີ່ນ້ອງເນາະ. ເອົານະ ໜຶ້ງເຂົ້າບໍ່ອາຈາ ເນາະ. ມາແຕ່ເຮັດງານເຂົາ ອັນເຂົາຄົນມັນຕົ້ນ. ໂດຍ. ຂຶ້ນລົດເຕັມລົດແລ້ວກໍມາ. ເນາະ ເອົາພີ່ນ້ອງເນາະ ອ່ານ ຊັກຜ້າແລ້ວບໍ່? ບໍ່ໄດ້ເຂົ້າໂຮງຮຽນຕັ້ງສອງມື້ ນ້ອງຕົ້ນກ້າ ຄືບໍ່ໃສ່ເສື້ອແຂນຍາວມື້ນີ້? ບໍ່ໄດ້ໃສ່. ບໍ່ໜາວບໍ່? ກໍໜາວຢູ່ ວ່າຊິເຕະຕໍ່ນຳເຂົາ. ເອົາເນາະ ຊັກຮຽບຮ້ອຍບໍ່ຜ້າ? ຊັກແຕ່ເສື້ອ ແບບວ່າເສື້ອແຂນສັ້ນ. ເສື້ອແຂນຍາວຍັງບໍ່ທັນຊັກ. ໂດຍ. ເພາະວ່າອາກາດໜາວ. ເອົາເນາະ ນັ້ນແຫຼະ ຫຼັກໆກໍມີແຕ່ເສື້ອຜ້າຊຸດນັກຮຽນເຈົ້າແຫຼະເນາະ. ໂດຍ. ພະຍາຍາມເຮັດຊັກເອງເນາະ ເພາະວ່າເຮົາໃຫຍ່ແລ້ວເດ້. ໂດຍ. ແລ້ວແມ່ນຫຍັງອັນນີ້ນ້ອງຕົ້ນກ້າ? ຜັກນະນີ້. ມັນແມ່ນຫຍັງ ເຂົາ ພາສາລາວເຂົາວ່າບໍ່ຮູ້ຄືກັນ. ເພິ່ນເອົາມາເຮັດແນວໃດກິນນີ້? ກໍເອົາແຕ່ແບບວ່າ ສານບໍ່? ສານ. ແມ່ນບໍ່ສານ? ແມ່ນແຫຼະ ແມ່ນສານ. ແມ່ນບໍ່? ອາຍະ ອັນແມ່ນຫຍັງອັນນີ້ ຄືເອີ້ນສານບໍ່? ໄຫນ? ອັນນີ້ນະ ຂີງ. ຂີງ. ໃບຂີງ ເອົາມາເຮັດແນວໃດອັນນີ້? ໄປຕຳແລ້ວຊິເຮັດນ້ຳຜັກ. ຕຳແລ້ວເຮັດນ້ຳຜັກ. ໂດຍ. ເອົ້າ ເພິ່ນຄືເອີ້ນວ່ານ້ຳຜັກເນາະ? ເຮົາຕຳ ຕຳແລ້ວກໍເຮົາແຊ່ໄວ້ໃຫ້ມັນສົ້ມ ແລ້ວກໍຕົ້ມ. ຕົ້ມເປັນນ້ຳຜັກ. ຕົ້ມເປັນນ້ຳຜັກ. ໂດຍ. ທາງນີ້ເພິ່ນຊິມັກກິນນ້ຳຜັກແທນປາແດກເດີພີ່ນ້ອງເດີ. ແມ່ນ. ເຂົ້າໃຈແລ້ວພີ່ນ້ອງເນາະ. ອັນນີ້ເພິ່ນຊິມາເຮັດນ້ຳຜັກນີ້ ໃບຂີງເນາະແມ່ເນາະ. ໃບຂີງ. ເອົາຫົວມັນເດຊະ? ຫົວມັນຢູ່ໄຮ່ພຸ້ນ. ອໍ ບໍ່ໄດ້ເອົາມາ. ມັນຕົ້ນນັ້ນ. ຫົວຂີງ ຫົວຂີງຂາວໆ ໂອ້ຍ ບ້ານທາງນີ້ເພິ່ນນິຍົມກິນໄດ໋ຂີງນີ້. ກິນພວກພືດຜັກ ອັນນີ້ມັນຊິເປັນສະໝຸນໄພເດ້ ພວກຂ່າ ພວກຂີງ ພວກຕະໄຄນີ້. ແມ່ນ. ເນາະ ມັນຊິດີຕໍ່ຮ່າງກາຍເຮົາເນາະ. ກັບປູກຕະໄຄອ້ອມບ້ານນີ້ ໂອ້ຍ ຍຸງບໍ່ມີເດ້. ໂດຍ. ແທ້ ແມ່ກໍປູກຢູ່ພຸ້ນ ປູກຢູ່ດິນຂ້ອຍປ່ຽນພຸ້ນ ດິນເອງພຸ້ນ. ກົນມາປູກໄວ້ຮອບລຸ່ມນັ້ນກໍໄດ້ເນາະ. ບໍ່ໃຫ້ດິນເຈື່ອນເນາະ ດີຫຼາຍຢ່າງ ສັບພະຄຸນນີ້ເດີ ອັນໃບຫົວສີໄຄນີ້ເນາະ ເອົາມາທຸບໆໆ ແລ້ວກໍຖິ້ມໄວ້ໃນແຈເຮືອນນີ້ກໍບໍ່ມີແລ້ວຍຸງນະເນາະ. ແມ່ນ. ຍຸງຊິບໍ່ມັກຕະໄຄເດ້ເນາະ. ອັນນີ້ຄັນລູກຢາກໄດ້ຫົວມັນກໍໄດ້ຫົວມັນ. ໄປປູກນະ. ຂີງຊິເອົາໄປເຮັດແນວໃດກິນເນາະ? ທາງນີ້ບັດເຂົາລາບປູລາບປາໃສ່ຂີງ. ລາບປາໃສ່ຂີງເນາະ. ໂດຍ. ທາງນັ້ນນີ້ມີແຕ່ ຊ່ວງທາງບ້ານເຮົານີ້ຊິບໍ່ຄ່ອຍນິຍົມກິນຂີງພີ່ນ້ອງເນາະ ກິນແຕ່ຂ່າກັບຫົວສີໄຄ ຫຼືຕະໄຄຫັ້ນລະເນາະ. ແຕ່ວ່າຮູ້ວິທີກິນນີ້ມັນກໍແຊບໄດ໋ຂີງເນາະ. ແຊບ. ຕຳແຈ່ວໃສ່ຂີງກໍແຊບໄດ໋ພີ່ນ້ອງເນາະ. ໝາກຫຍັງຫັ້ນນະຍະ? ໝາກຖົ່ວພູບໍ່? ໝາກ ໝາກ ກິນໄດ້ບໍ່ນີ້? ເຂົາຄັນເມື່ອເບື່ອເດ້. ຫຶ? ນີ້ກິນອັນນີ້ມັນແກ່ລະເບື່ອ. ຕ້ອງກິນແນວໃດອັນນີ້? ກິນຫົວມັນ ຂຸດຫົວມັນ ຄັນມັນເປັນ ມັນບໍ່ເປັນ ມັນ ມັນບໍ່ເປັນຫົວ. ອໍ ມັນເຜົາ. ໂດຍ. ມັນຫົວຂາວໆຫັ້ນບໍ່? ແມ່ນ. ຕົ້ນໃຫຍ່ປານນີ້ບໍ່ອະ? ໃຫຍ່ລະປະ. ໃນມັນນີ້ລະມັນກົງ ລະກິນໃນມັນນີ້ມັນຍັງອ່ອນ ກິນໄດ້ຢູ່ ແກະແບບນີ້ລະກິນບໍ່ໄດ້. ເບື່ອບໍ່? ເບື່ອ. ໃນມັນແກ່. ຫາກະຮູ້ເດ້ພີ່ນ້ອງເນາະ. ສ່ວນມາກບໍ່ເພິ່ງເຫັນມັນເຜົານີ້ຊິເຫັນຕົ້ນໃບນ້ອຍໆຕິດດິນນັ້ນແຫຼະ. ຫົວມັນຊິຂາວໆໃສ່ກຳປັ້ນ ບາງທີກໍໃຫຍ່ກວ່າກຳປັ້ນເດ້. ໂດຍ. ມັນແຊງຫັ້ນແຫຼະພີ່ນ້ອງເນາະ ຢູ່ຝັ່ງໄທເອີ້ນນະ ມັນຫົວຂາວໆນະພີ່ນ້ອງ ບໍ່ເພິ່ງ ແມ່ນ ລືມແຫຼະ ເອີ້ນບໍ່ຖືກ. ແມ່ນ ໂດຍ ເນາະ. ເອົາພໍ່ຕູ້ໄປໃສມື້ນີ້? ໄປໃສ່ກະລັບຄືເກົ່າ. ໃສ່ກະລັບຄືເກົ່າໄດ້ຢູ່ບໍ່ເນາະ? ໄປໃສ່ກະລັບນີ້. ໂດຍຄວາມຢາກໄປພີ່ນ້ອງເນາະ ຜູ້ເຖົ້າຜູ້ແກ່ຄາວແຕ່ກີ້ຢູ່ຊື່ບໍ່ເປັນເດ້ເນາະ. ເອົາ ນ້ອງຕົ້ນກ້າ ຄືວ່າບໍ່ໄດ້ໄປໂຮງຮຽນທັງສອງມື້ ເປັນແນວໃດເນາະ? ບໍ່ໄດ້ໄປ ເພາະວ່າໝູ່ບໍ່ໄດ້ໄປຮັບ ເພາະວ່າໝູ່ຄາວຽກ. ອາໄສລົດເພິ່ນເນາະ. ໂດຍ. ໄປຈ່ອຍໆກໍໄປບໍ່ໄດ້ ອາໄສລົດໝູ່. ໝູ່ຄາວຽກແລ້ວກໍແລ້ວ. ມື້ນີ້ກໍໝູ່ໄປກົນມັນຕົ້ນ. ໝູ່ໄປກົນມັນຕົ້ນ. ໂດຍ. ເລີຍບໍ່ໄດ້ໄປຊ້ຳ. ໂດຍ. ເພິ່ນບໍ່ມາຮັບເນາະ. ໂດຍ. ເອົາ ບັດມັນເຈົ້າເດຊັ້ນ ມື້ໃດຊິໄດ້ກົນດຽວນີ້? ຍັງເຫິງ ຍັງເຫິງຢູ່ເນາະ. ຍັງເຫິງ. ຊິກົນເດືອນ 3 ພຸ້ນ. ເວລາຍັງລູກເອີຍ ໄດ້ບໍ່ ເງິນສອງຄັນສາມຄັນລົດໄຖນີ້ແຫຼະ. ສອງຄັນສາມຄັນລົດໄຖ ລົດໄຖໜຶ່ງກໍລ້ານໜຶ່ງບໍ່ ຮອດບໍ່? ຈັກຮອດບໍ່ ຄັນມັນຂຶ້ນ ມັນຂຶ້ນກໍໄດ້ຢູ່ເນາະ. ຂຶ້ນລາຄາແລ້ວກໍໄດ້. ໂດຍ ໂດຍເນາະ. ຄັນໜຶ່ງລະລ້ານ. ຄັນລະລ້ານເນາະ ເພື່ອ ໂດຍ ຈ້າງແຮງຄົນອີກ ເພື່ອຊື້ຂອງຢູ່ຂອງກິນໃຫ້ຄົນອີກ ໂດຍ ຊື້ນ້ຳຊື້ໃນ ແມ່ນ ເພື່ອຈ້າງລົດເຖົ້າແກ່ອີກ. ໂອ້ຍ ຫັກລົບກົບໜີ້ກໍເຫຼືອຢູ່ ຮອດບໍ່ລ້ານປາຍເນາະ. ໂດຍ. ພາວະນາໃຫ້ຮອດລ້ານປາຍ 2 ລ້ານເດີ ແມ່ໃຫຍ່ເດີ ເນາະ. ໂອ້ ສາວນ້ຳເພິ່ນຢູ່ເຮືອນບໍ່ມື້ນີ້? ຢູ່. ເນາະ ເອົາ ກະແບ່ງກັນນັ້ນແຫຼະເນາະ. ໂດຍ. ເລື່ອງຢູ່ຂອງກິນເນາະ. ທາງພີ່ເພິ່ນກໍຢາກຊ່ອຍເບິດທຸກສິ່ງທຸກຢ່າງຫັ້ນແຫຼະເນາະ ແຕ່ເພິ່ນກໍເຮັດວຽກເຮັດງານຄືກັນເນາະ. ໂດຍ. ເພິ່ນກໍເຮັດວຽກເຮັດງານຄືກັນກັບເຮົານີ້ແຫຼະ. ໂດຍ. ເດ້ ເພິ່ນກໍບໍ່ໄດ້ວ່າຊິລ່ຳຊິລວຍໄປສັງດອກເນາະ ເພິ່ນກໍ ໂດຍ ຢາກຊ່ອຍຊື່ໆ ເດີນ້ອງເດີ ເນາະ. ດັ່ງນັ້ນແລ້ວເຮົາຄວນທີ່ຊິ ບໍ່ແມ່ນວ່າຕອນເພິ່ນຊ່ອຍແລ້ວເຮົາ ໂອ້ຍ ເຮົາບໍ່ເຮັດຫຍັງກໍໄດ້ເນາະ ຍັງມີຄົນຊ່ອຍຢູ່ ບໍ່ໃຫ້ຄິດເດີ ຈັ່ງຊັ້ນເດີ. ໂດຍ. ເນາະ ຕ້ອງຄິດ ຕ້ອງຄິດວ່າ ໂອ້ຍ ເພິ່ນຊ່ອຍເຮົານີ້ ເຮົາຕ້ອງເຮັດໂຕໃຫ້ດີຂຶ້ນ ເຮົາຕ້ອງພະຍາຍາມເຮັດໃຫ້ມັນດີຂຶ້ນກວ່ານີ້ເດ້ເນາະ. ໂດຍ. ບໍ່ແມ່ນວ່າ ເພິ່ນຊ່ອຍ ມື້ນີ້ເພິ່ນມາຊ່ອຍ ມື້ໜ້າເພິ່ນກໍຊ່ອຍ ບໍ່ແມ່ນເດ້ນ້ອງເດີເນາະ. ໂດຍ. ຄືວ່າເຫັນເຈົ້າ ແຕ່ຊິເພິ່ນຕົ້ນສົງສານ ແຕ່ຢາກຊ່ອຍເຈົ້າເດີ. ໂດຍ. ບໍ່ໃຫ້ຄິດເດ້ວ່າມີຄົນຊ່ອຍແລ້ວເຊົາ ບໍ່ໄດ້ໄດ້ແນວນັ້ນເດີ. ໂດຍ. ໃຫ້ຄິດຊະວ່າ ເພິ່ນຊ່ອຍມານີ້ເນາະ ເພື່ອເພິ່ນຢິບຍື່ນມາຊ່ອຍເຮົາແລ້ວ ເຮົາຕ້ອງພະຍາຍາມ ໂດຍ ເຮົາຕ້ອງພະຍາຍາມໃຫ້ຫຼາຍກວ່ານີ້ ໃຫ້ມັນສຳເລັດຫັ້ນນະ. ໂດຍ. ເນາະ ເຮົາຕ້ອງຄິດແນວນັ້ນເດີ. ເອົາ ອ້າຍກໍມີແຕ່ຊິຝາກເວົ້າສ່ຳນີ້ແຫຼະເນາະ. ໂດຍ. ກໍເພີ່ມເຕີມອີກເນາະ ເລື່ອງເສົາໄມ້ນີ້ ດຽວອ້າຍຊິໂອ້ລົມກັບຊ່າງເພິ່ນອີກກ່ອນ ຄັກໆກ່ອນພີ່ນ້ອງເນາະ. ປ່ອຍປະລະເລີຍຊິບໍ່ໄດ້ໄດ໋ນີ້ເນາະ. ເອົາ ກໍຍັງມີງົບຢູ່ນຳບ່າວເຜິ້ງ ກໍຍັງເຫຼືອຢູ່ 8 ລ້ານກີບເດີພີ່ນ້ອງເດີເນາະ. ເອົາ ເປີດສົມທົບອີກຄືເກົ່າເນາະ ຍັງບໍ່ທັນມີທາງໃດມາບໍ່ເນາະ ທາງທີມງານເຮົານີ້ກໍໄດ້. ເອົາເນາະ ກະ FC ປ້າລຸງຫຼາຍທ່ານກໍຖາມຢູ່ວ່າ ຄືບໍ່ມີທີມງານເລີຍເຂົ້າມາຖ່າຍບ້ານນ້ອງຕົ້ນກ້າ ເພິ່ນວ່າເນາະ. ໂອ້ຍ ທາງບ່າວເຜິ້ງກໍບໍ່ຈັກຄວາມຊິເວົ້າແນວໃດພີ່ນ້ອງເນາະ. ເອົາ ນີ້ແຫຼະ ເຮົາກໍພະຍາຍາມກັນຕໍ່ໄປເນາະ ນ້ອງຕົ້ນກ້າ. ໂດຍ. ຄັນວ່າ ເບິ່ງກ່ອນເດີ ໜຶ່ງ ສອງ ສາມ ສີ່ 4 ແມັດ 4 ແມັດ ເນາະ 4 ແມັດ ຈາກລຸ່ມຂຶ້ນເທິງກໍປະມານ 4 ແມັດບໍ ທາງລຸ່ມນີ້ຊິເອົາໄປຈັກແມັດ ແມັດ 80 ຊະເນາະ ໂອ້ຍ ແມັດ 50 ແມັດ 50 ກໍເຫຼືອຢູ່ຈັກແມັດ ນ້ອງຕົ້ນກ້າ? ແມັດ 50 ແມັດ 50 ແລ້ວຍັງເຫຼືອປະມານ 4 ແມັດ ມັນຊິເຫຼືອເທົ່າໃດ? ແມັດ 50 ປະມານສາມ ບໍ່ແມ່ນ ບໍ່ແມ່ນ 2 ແມັດ 5 2 ແມັດ 5 2 ແມັດ 5 ແລ້ວກໍຊິເພີ່ມເສົາຂຶ້ນອີກ 30 ເຊັນ ເປັນເທົ່າໃດທາງລຸ່ມບາດນີ້? ທາງລຸ່ມ ເພີ່ມຂຶ້ນອີກ 30 ເຊັນ 30 ເຊັນ ປະມານ ທາງເທິງໄດ້ແລ້ວ 2 ແມັດ 5 ທາງລຸ່ມຊິໄດ້ເທົ່າໃດ? ຈາກແມັດ 5 ເພີ່ມອີກ 30 ແມັດ 80 ເຊັນ ຫັ້ນແຫຼະພີ່ນ້ອງເນາະ ບາງເທື່ອຝັງລົງອີກຈັກ 20 ເຊັນ ເຫຼືອເທົ່າໃດບາດ? ແມັດ 6 ແມັດ 6 ເນາະ ນີ້ໜ້າຊິພໍດີຢູ່ພີ່ນ້ອງເນາະ ຂຸດຂຸມລົງຝັງດິນເທປູນ ເອົາ ລອງເບິ່ງ ຕື່ມເບິ່ງອີກພີ່ນ້ອງເນາະ ເພາະວ່າງົບທາງບໍ່ເພິ່ງເຫຼືອມີແຕ່ 8 ລ້ານໜຶ່ງເນາະ ເອົາ ກໍຊິລຸ້ນເບິ່ງນຳກັນພີ່ນ້ອງເນາະ ຊິຊື້ທ່ອນໄວ້ທີລະເລັກທີລະໜ້ອຍແຫຼະພີ່ນ້ອງເນາະ ທຸກຢ່າງເລີ່ມນັບຍ້ອນໜຶ່ງ ບໍ່ມີນັບບັດດຽວຫ້າເດ້ພີ່ນ້ອງເນາະ ເລີ່ມຈາກໜຶ່ງ ຈາກສອງ ສາມ ສີ່ ໄປຫ້າ ໄປຫົກພຸ້ນແຫຼະພີ່ນ້ອງເນາະ ເອົາເນາະ ທາງອ້າຍໄປກ່ອນຊະນ້ອງເດີ ເລີ່ມສະແງດມາແລ້ວນີ້ເນາະ ໃສ່ເສື້ອແຂນຍາວສີ່ໂຕພຸ້ນພີ່ນ້ອງເນາະ ມື້ນີ້ ຂີ່ລົດແລ້ວມັນເຢັນເດ້ພີ່ນ້ອງເນາະ ເສື້ອໂຕນີ້ກໍໜາຢູ່ ແຕ່ວ່າມັນລົມພັດແລ້ວມັນເຢັນ ມັນທະລຸ ກໍເລີຍໃສ່ເສື້ອວອມສີແດງໄວ້ພີ່ນ້ອງ ຂ້າງໃນ ອຸ່ນຄັກບາດນີ້ ເຜີໆຮ້ອນຊ້ຳເນາະ ສະອາດກ້ຽງກວ່າງຕົວນີ້ເນາະ ໂດຍ ເນາະ ເອົາເນາະ ສຳລັບຄລິບນີ້ ທາງບໍ່ເພິ່ງ ແລະ ນ້ອງຕົ້ນກ້າ ຊິຂໍຕົວລ່ຳລາກ່ອນ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ສະບາຍດີ ໂດຍ ສະບາຍດີ ເກັບໄວ້ເດີເງິນເດີ ເອົາໄວ້ ໂດຍ ໄປໂຮງຮ່ຳໂຮງຮຽນເດີນ້ອງເດີ ໂດຍ ເອົາຕຶ້ມມາເນາະ ຫາໃສ່ເສື້ອແຂນຍາວແດ່ ເຈົ້າກໍໄດ້ ໂດຍ ເວລາເລີກໂຮງຮຽນມາແຫຼະ ວັນຢຸດຄືຊີ້ນີ້ ພະຍາຍາມຊັກເສື້ອຜ້າໄວ້ເດີ ໂດຍ ເນາະ ບໍ່ຕ້ອງປະໃຫ້ມັນໝັກໝົມ ມັນຊິເກີດເຊື້ອລາ ມັນຊິເກີດແບັກທີເຣຍຂຶ້ນກັບເສື້ອຜ້າເຮົາ ເອົາມາໃສ່ແລ້ວມັນຄັນເນາະ ເອົາ ອ້າຍຝາກນຳສ່ຳນັ້ນເດີນ້ອງເດີ ອ້າຍໄປກ່ອນຊັ້ນບັດນີ້ ໄປກັນເດີອາຍະເດີ ໂດຍ ໂດຍ ຫາມັນ ໂດຍ ໂດຍ ນ້ອງ ໂດຍ ເຈົ້າ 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 ໂດຍ ໂດຍ ໄປ ໄປແລ້ວ ໂດຍ ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າ ໄປແລ້ວພີ່ນ້ອງ ສະບາຍດີເຈົ້າ ແບັດກະເບິດບາດນີ້ ຄັກແລ້ວບາດນີ້.